ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານມີເລື່ອງມາເລົ່າກ່ຽວກັບຄົນລາວເຮົາເນາະ. ໃນເມື່ອປັດຈຸບັນນີ້ເຮົາໄດ້ຍິນຂ່າວວ່າຢູ່ລັດມິນນີໂຊຕາເນາະ ແມ່ນ ກະມີພີ່ນ້ອງເຜົ່າມົ້ງຖືກເຈົ້າໜ້າທີ່ໄອສ໌ຈັບກຸມ, ແຕ່ວ່າມາໃນເດືອນນີ້ເຮົາກະໄດ້ຍິນຂ່າວວ່າມີຄົນລາວເຮົາຖືກເຈົ້າໜ້າທີ່ໄອສ໌ຈັບກຸມສອງຄົນເນາະ. ແມ່ນ ເມື່ອວັນທີ 9 ເດືອນກຸມພາ ເດືອນ 2 ທີ່ຜ່ານມານີ້ ສຳນັກງານໄອສ໌ ຫຼືວ່າສຳນັກງານກວດຄົນເຂົ້າເມືອງເນາະ ໄດ້ສາຂາບອສຕັນ ໄດ້ລາຍງານວ່າເພິ່ນໄດ້ຈັບກຸມຄົນລາວ ຊື່ວ່າຄຳບໍ່ ເຊິ່ງວ່າມີປະຫວັດອາຊະຍາກຳຮ້າຍແຮງ. ຫຼັງຈາກນັ້ນເນາະ ເພິ່ນກະໄດ້ຮັບການພິພາກສາຈາກສານ ແລ້ວໄດ້ຖືກມີຄຳສັ່ງເນລະເທດຂັ້ນສຸດທ້າຍແມ່ນປີ 1997 ຖືວ່າແມ່ນ 30 ປີຜ່ານມານັ້ນເອງເນາະ. ຄະດີເພິ່ນກະຖືວ່າຍາວນານພໍສົມຄວນ. ແມ່ນໆ ກະເປັນຄະດີຮ້າຍແຮງເນາະ. ບາງຄົນວ່າຄະດີຮ້າຍແຮງແມ່ນຄະດີຫຍັງ? ອັນນີ້ແມ່ນຄະດີກ່ຽວກັບພວກຄຣິມິນໍ ຫຼືວ່າຄະດີອາຊະຍາກຳນັ້ນເອງເນາະພີ່ນ້ອງ. ແມ່ນໆ ຄົນທີສອງຊື່ວ່າຄຳຮູ້ ມີຄຳສັ່ງເນລະເທດຂັ້ນສຸດທ້າຍໃນປີ 2004 ຖືວ່າແມ່ນ 22 ປີຜ່ານມາ ຖືກເຈົ້າໜ້າທີ່ໄອສ໌ຈັບກຸມຢູ່ ດາລັສ ຢູ່ເມືອງດາລັສ ລັດເທັກຊັສເຮົາເອງເນາະ ພີ່ນ້ອງເນາະ. ຂໍ້ຫາກ່ຽວກັບການລ່ວງລະເມີດທາງເພດ. ຄະດີຂອງເພິ່ນກະ 22 ປີຜ່ານມາ. ດົນ ດົນ ຜູ້ໃດກະ 20 30 ປີຜ່ານມາ. ແມ່ນໆ ປັດຈຸບັນນີ້ເພິ່ນອາດຈະມີວຽກເຮັດງານທຳ ມີລູກມີຫຼານ ມີຄອບຄົວ ສ້າງຄອບຄົວໃໝ່ເນາະ. ແຕ່ວ່າໃນອະດີດ ກໍຄືອະດີດ ອະດີດທີ່ມັນເກີດຂຶ້ນມາແລ້ວ ແຕ່ວ່າ ນະຕອນນັ້ນ ນະອະດີດເນາະ ຄະດີມັນບໍ່ໄດ້ລົບລ້າງ ເຖິງແມ່ນເຮົາຈະຮັບໂທດຜ່ານມາແລ້ວກໍຕາມ ແຕ່ວ່າຄະດີມັນກະຍັງຄົງຢູ່ເນາະ. ບາງຄົນອາດຈະຖາມວ່າ ເອົ້າ ເຂົາເຈົ້າກະໄດ້ໄປຮັບໃຊ້ຮັບໂທດແລ້ວ ເປັນຫຍັງເຈົ້າໜ້າທີ່ໄອສ໌ຄືຍັງຈັບສົ່ງເນາະ? ເຮົາມາທຳຄວາມເຂົ້າໃຈວ່າ ຈາກທີ່ເຮົາເຮັດຄລິບອອກມາຫຼາຍໆຄລິບ ແລ້ວເຮົາກະໄດ້ສຶກສາຫຼາຍໆຄະດີທີ່ຄົນລາວເຮົາຖືກຈັບ ແລະ ຈຳນວນໜຶ່ງກະໄດ້ຖືກສົ່ງເມືອຍັງປະເທດລາວ. ທຸກຄົນລ້ວນແຕ່ເວົ້າອອກມາເປັນສຽງດຽວກັນວ່າ ນະຕອນນັ້ນ ເຂົາເຈົ້າຟັງຄວາມທະນາຍຄວາມເນາະ ເຮົາກະຄິດວ່າທະນາຍຄວາມກະຕ້ອງໃຫ້ຄຳແນະນຳເຮົາດີທີ່ສຸດນະມື້ນັ້ນ. ແລ້ວທະນາຍຄວາມໄດ້ແນະນຳວ່າ ຖ້າຫາກວ່າທ່ານບໍ່ຢາກຕິດຄຸກດົນເປັນຈຳນວນໄລຍະທີ່ 5 ປີ 10 ປີເນາະ ຕິດຄຸກຍາວ, ຖ້າຫາກວ່າທ່ານບໍ່ຢາກຕິດຍາວ ທ່ານກະຕ້ອງເຊັນຍິນຍອມວ່າ ໃຫ້ຍອມຮັບເນາະ ສະໝັກໃຈຖືກເນລະເທດກັບເມືອຍັງບ້ານເກີດ ຫຼື ກັບເມືອຍັງປະເທດຕົ້ນທາງ ເພື່ອຈະໄດ້ຫຼຸດຜ່ອນຈາກໜັກກາຍເປັນເບົາ. ມີແຕ່ວ່າຖ້າຫາກວ່າເຊັນຍອມຮັບໃນຄະດີແລ້ວເນາະ ແລ້ວກະເຊັນຍິນຍອມໂດຍສະໝັກໃຈວ່າຈະຖືກເນລະເທດ ເຂົາເຈົ້າກະຕ້ອງແມ່ນ ຄວາມໝາຍວ່າແມ່ນເຮົາຕິດ probation ແມ່ນ ໃນຊ່ວງລໍຖ້າເນາະ ແມ່ນເຮົາເຊັນຍອມຮັບວ່າເຮົາຊິຖືກເນລະເທດ. ແຕ່ວ່າໃນອະດີດກໍຄືທຸກຄົນຮູ້ວ່າ ລັດຖະບານລາວບໍ່ໄດ້ຍອມຮັບເອົາຄົນທີ່ກະທຳຜິດກົດໝາຍຢູ່ສະຫະລັດອາເມລິກາກັບຄືນເມືອຍັງປະເທດ ເພາະວ່າບຸກຄົນເຫຼົ່ານັ້ນເປັນບຸກຄົນມາໃນນາມອົບພະຍົບ. ເພາະສະນັ້ນລັດຖະບານກໍເລີຍບໍ່ໄດ້ມີສັນຍາ ກ່ຽວກັບສົ່ງຄົນທີ່ມາໃນນາມອົບພະຍົບນັ້ນ ແລ້ວມາເຮັດຜິດກົດໝາຍຢູ່ອາເມລິກາກັບບ້ານ. ເຂົາເຈົ້າກໍເລີຍໄດ້ຢູ່ຕໍ່ ຢູ່ແບບວ່າໄປລາຍງານຕົວກັບເຈົ້າໜ້າທີ່ໄອສ໌ປະຈຳປີ ທຸກໆປີໄດ້ໄປລາຍງານຕົວ. ທີ່ຜ່ານມາເຂົາເຈົ້າກໍປະຕິບັດຕາມທີ່ເຂົາເຈົ້າເຄີຍເຮັດ ແລ້ວມັນກໍບໍ່ໄດ້ມີຜົນຫຍັງເກີດຂຶ້ນວ່າຈະມີການເນລະເທດເນາະ. ບັດມາປັດຈຸບັນນີ້ກໍຄືວ່າແຫຼະ ມັນມີການປ່ຽນແປງ. ເພາະສະນັ້ນການທີ່ໄປລາຍງານຕົວ ບາງຄົນກໍຖືກເຈົ້າໜ້າທີ່ໄອສ໌ຈັບກຸມ ແລ້ວກະເນລະເທດອອກຈາກສະຫະລັດອາເມລິກາ. ແຕ່ວ່າກະຍັງມີບາງຄົນຈຳນວນໜຶ່ງທີ່ຖືກເຈົ້າໜ້າທີ່ໄອສ໌ສົ່ງກັບຄືນ ແບບວ່າບໍ່ໄດ້ຈັບກຸມເນາະ. ເຂົາເຈົ້າກໍບອກວ່າ ໃຫ້ກຳນົດວ່າ ໂອ້ ອີກ 3 ເດືອນ 6 ເດືອນ ກັບມາລາຍງານຕົວໃໝ່. ແລ້ວກໍມີອີກບາງຄົນທີ່ໄປລາຍງານຕົວ ເຈົ້າໜ້າທີ່ໄອສ໌ກະຍື່ນຂໍ້ສະເໜີວ່າ ຖ້າຫາກວ່າເຈົ້າບໍ່ຢາກຖືກຈັບກຸມ ເຈົ້າຢາກສະໝັກໃຈກັບບ້ານ ຂ້ອຍກໍຈະເຮັດໜັງສືໃຫ້. ແມ່ນ ກໍເຮົາກໍຮູ້ຄົນໜຶ່ງເນາະ ທີ່ລາວຖືກເຈົ້າໜ້າທີ່ຈັບໂຕໄປ detention center ລາວກໍເລີຍບອກເຈົ້າໜ້າທີ່ຢູ່ໃນຫັ້ນວ່າ ຂ້ອຍຊິສະໝັກໃຈກັບບ້ານເອງ. ເຂົາເຈົ້າກໍເລີຍປ່ອຍລາວມາກັບບ້ານ ລາວກໍເລີຍຊື້ແບບປີ້ບົກປີ້ຍົນເນາະ ລາວກໍໄດ້ກັບໄປດ້ວຍຕົວເອງ ເພາະວ່າໜັງສືລາວກໍຕ້ອງແບບມີອັນນ່າ ລັດຖະບານລາວຕ້ອນຮັບເອົາສາກ່ອນ approve ຫັ້ນນະ ເພາະສະນັ້ນລາວຈຶ່ງຄ່ອຍໄດ້ຊື້ປີ້ຍົນກັບໄປລາວໄດ້. ອັນນີ້ເຮົາກໍຫາຮູ້ຍິນຄົນໜຶ່ງເນາະ ທີ່ລາວກັບໄປດ້ວຍຕົວເອງ. ແມ່ນ ກໍລະນີທີ່ຄົນສະໝັກໃຈກັບບ້ານ ແມ່ນເຈົ້າໜ້າທີ່ໄອສ໌ເພິ່ນອອກໜັງສືໃຫ້ ໂດຍທີ່ເຂົາເຈົ້າຕິດຕໍ່ກັບສະຖານທູດລາວປະຈຳວໍຊິງຕັນ ດີຊີ ເນາະ ເຂົາເຈົ້າມີການປະສານງານກັນ ແລ້ວອອກໜັງສືໃຫ້ ຈຶ່ງສາມາດກັບບ້ານໄດ້. ບາງຄົນອາດຈະບໍ່ເຂົ້າໃຈ ບາງຄົນ ສຳລັບຄົນທີ່ຖືກສົ່ງເມືອຍັງປະເທດລາວເນາະ ບາງຄົນເຂົາເຈົ້າກໍບໍ່ໄດ້ເຂົ້າໃຈໄດ໋ພີ່ນ້ອງ. ແມ່ນຢູ່ວ່າເຂົາເຈົ້າເປັນຄົນທີ່ຖືກສົ່ງກັບຈາກສະຫະລັດອາເມລິກາ ແຕ່ເຂົາເຈົ້າບໍ່ໄດ້ເຂົ້າໃຈກ່ຽວກັບເລື່ອງການເນລະເທດ ຫຼືວ່າການສົ່ງຄົນກັບບ້ານ. ເຂົາເຈົ້າບອກວ່າ ໂອ້ ຄັນຮູ້ຈັ່ງຊີ້ ສະໝັກໃຈກັບບ້ານເອງເນາະ. ບໍ່ໄດ້ ມັນບໍ່ໄດ້ເນາະ ເພາະວ່າການທີ່ເຮົາຈະສະໝັກໃຈກັບບ້ານເອງນັ້ນ ມັນຕ້ອງໄດ້ຜ່ານຫຼາຍຂັ້ນຕອນ ກໍຄືຖ້າຫາກວ່າເຮົາຢາກກັບເອງ ເຮົາຕ້ອງໄປລາຍງານຕົວຕໍ່ເຈົ້າໜ້າທີ່ໄອສ໌ ຫຼືວ່າເຮົາຂຽນຟອມຈາກສະຖານທູດລາວປະຈຳວໍຊິງຕັນ ດີຊີ ທີ່ເພິ່ນມີເອກະສານ ມີຟອມໃຫ້ເຮົາຂຽນ ແລ້ວເຮົາຕ້ອງໄດ້ຍື່ນສະໝັກເຂົ້າໄປເນາະ ຈົນກວ່າວ່າເຮົາຈະໄດ້ຮັບໜັງສືເດີນທາງ ໄດ້ຮັບຂໍ້ຕົກລົງວ່າ ໂອ້ ເພິ່ນອະນຸຍາດໃຫ້ເຮົາກັບບ້ານໄດ້ ແລະ ເພິ່ນອອກໜັງສືເດີນທາງໃຫ້ເຮົາເນາະ. ບາງຄົນກໍຄິດວ່າຢາກກັບບ້ານແລ້ວກັບເອງໄດ້ໂລດ ມັນເປັນໄປບໍ່ໄດ້ ເຮົາກັບເອງບໍ່ໄດ້ ເພາະວ່າເຮົາບໍ່ມີພາສະປອດ ບໍ່ມີເອກະສານເດີນທາງ. ເຖິງແມ້ວ່າເຮົາຈະມີພາສະປອດເດີນທາງ ແຕ່ວ່າບຸກຄົນໃດທີ່ມີຄຳສັ່ງເນລະເທດຈາກສານເນາະ ເຮົາບໍ່ສາມາດເດີນທາງອອກນອກປະເທດດ້ວຍຕົວເອງໄດ້ ເຖິງແມ່ນວ່າເຮົາຈະມີພາສະປອດ. ອັນນີ້ແມ່ນເຮົາໄດ້ຍິນຈາກເຈົ້າໜ້າທີ່ເພິ່ນເວົ້າໃຫ້ຟັງ ເຈົ້າໜ້າທີ່ທະນາຍຄວາມເນາະ ເພິ່ນວ່າເຖິງແມ່ນວ່າເຮົາຈະມີພາສະປອດທີ່ເຮົາສາມາດເດີນທາງເອງໄດ້ ແຕ່ວ່າກໍລະນີທີ່ຄົນມີຄຳສັ່ງເນລະເທດຈາກສານເນາະ ວ່າເຈົ້າຖືກເນລະເທດ ແລະ ເຈົ້າກໍໄດ້ໄປລາຍງານຕົວນຳເຈົ້າໜ້າທີ່ໄອສ໌ ເຈົ້າຊິເມືອເອງບໍ່ໄດ້ ແມ່ນເຈົ້າຊື້ປີ້ຍົນເມືອເອງ ເຂົາກໍຈັບເອົາເຈົ້າຢູ່ສະໜາມບິນເນາະ. ເພາະວ່າອັນນີ້ມັນຕ້ອງແມ່ນຂຶ້ນກັບເຈົ້າໜ້າທີ່ໄອສ໌ ທີ່ເຂົາເຈົ້າຈະໃຫ້ເຈົ້າອອກດ້ວຍຕົວເອງ ຫຼືວ່າເຈົ້າຈະໄປໃຫ້ເຈົ້າໜ້າທີ່ເຂົາຈັບຕົວນັ້ນເອງເນາະພີ່ນ້ອງ. ບາງຄົນຟັງອາດຈະສັບສົນ ແມ່ນ ເນາະ ຢ່າສັບສົນເນາະ ກໍຄືຖ້າຫາກວ່າທ່ານໃດມີລາຍຊື່ທີ່ໄປລາຍງານຕົວຕໍ່ເຈົ້າໜ້າທີ່ໄອສ໌ ຖ້າຫາກວ່າຢາກກັບເອງ ອັນນີ້ເວລາເຈົ້າໄປລາຍງານຕົວ ເຈົ້າອາດຈະຂໍຄຳຄິດຄຳເຫັນນຳເຈົ້າໜ້າທີ່ໄອສ໌ ຖາມເຂົາວ່າ ຖ້າຫາກວ່າຂ້ອຍຢາກ volunteer ຫຼືວ່າຂ້ອຍຢາກສະໝັກໃຈກັບບ້ານເອງ ຂ້ອຍຕ້ອງເຮັດແບບໃດເນາະ ຖາມເຈົ້າໜ້າທີ່ໄອສ໌ ຫຼືບໍ່ດັ່ງນັ້ນ ຖ້າຫາກວ່າເຮົາຢ້ານວ່າເຮົາໄປສະເໜີໂຕແລ້ວເຈົ້າໜ້າທີ່ໄອສ໌ຊິຈັບເຮົານີ້ ເຮົາຍື່ນຟອມຜ່ານສະຖານທູດລາວປະຈຳວໍຊິງຕັນ ດີຊີ ເນາະ ໂດຍທີ່ເພິ່ນມີຟອມໃຫ້ເຮົາຂຽນ ອັນນີ້ເຮົາຂຽນຟອມຍື່ນໄປຍັງສະຖານທູດລາວປະຈຳວໍຊິງຕັນ ດີຊີ. ຫຼັງຈາກເຮົາຍື່ນໄປແລ້ວ ເຮົາກໍບໍ່ຕ້ອງໄປສະເໜີໂຕນຳເຈົ້າໜ້າທີ່ໄອສ໌ ຈັກໜ່ອຍວ່າເຮົາຍື່ນຟອມໄປແລ້ວ ບັງເອີນເຮົາໄປສະເໜີໂຕນຳເຈົ້າໜ້າທີ່ ຖືກເຂົາຈັບຕົວເຮົາ ອັນນັ້ນແມ່ນຖ້າຫາກວ່າເຂົາຈັບເຮົາໄປແລ້ວ ເຮົາກໍມີແຕ່ລໍຖ້າໃຫ້ເຂົາສົ່ງເຮົາກັບປະເທດລາວເນາະ. ເຖິງແມ່ນເຮົາຈະບອກເຂົາວ່າ ໂອ້ ຂ້ອຍໄດ້ຍື່ນໜັງສືຂໍສະໝັກໃຈກັບບ້ານແລ້ວເນາະ ອັນນີ້ເຂົາບໍ່ຟັງເຮົາດອກ ເພາະວ່າເວລາເຂົາຈັບເຮົາໄປແລ້ວ ອັນນັ້ນກໍແມ່ນສິດຢູ່ກັບເຂົາເນາະ. ເຮົາຊິໄປບອກເຂົາວ່າ ໂອ້ ຂ້ອຍໄດ້ຍື່ນໄປແລ້ວ ແລ້ວເຂົາຊິປ່ອຍເຮົາກັບບ້ານເພື່ອຈະມາລໍຖ້າ ອັນນັ້ນເຮົາຍັງບໍ່ເຫັນກໍລະນີນີ້ເທື່ອ. ອັນນີ້ນະ ຊິຍ້ອນຫຼັງໄປກັບທີ່ເຮົາ ຕອນເຮົາເວົ້າກັບ ເຮົາຮູ້ຄົນໜຶ່ງທີ່ລາວ ຕອນລາວໄປສະເໜີຕົວ ແລ້ວເຈົ້າໜ້າທີ່ໄອສ໌ຄຸມຕົວລາວໄວ້ໃນເລີຍ. ລາວກໍຕ້ອງໄປຫາ lawyer ທະນາຍຄວາມເນາະ ໄປຈ້າງທະນາຍຄວາມ ເພື່ອວ່າຊິເອົາຄົນຜູ້ຊາຍຄົນນີ້ ອອກມາເພື່ອວ່າຊິ self deport ເອົາເອງ. ແບບຄ້າຍໆເຄສແບບທີ່ເຮົາ ທີ່ສົ່ງໄປ ອັນນ່າ ເຮົາ ອັນນ່າ ອອກ ອັນທີ່ມື້ວານນີ້ເນາະ ທີ່ ອັນນ່າ ລາວ ວາເລັນທາຍ ລາວກັບມາຫາລູກຫາເມຍລາວນະ. ກໍຄ້າຍໆຄຽງປານນັ້ນລະ ເຂົາເຈົ້າປ່ອຍ ເຈົ້າໜ້າທີ່ປ່ອຍກັບມາຫາບ້ານ ລາວກໍເລີຍແລ່ນໜັງສື ເອົາໜັງສືເດີນທາງເນາະ ລາວກໍໄດ້ ດຽວນີ້ລາວກໍໄປຮອດວຽງຈັນລະ. ທຸກສິ່ງທຸກຢ່າງກໍຕ້ອງຜ່ານທະນາຍຄວາມ. ແມ່ນ ແມ່ນເນາະ ຖ້າຫາກວ່າຜູ້ໃດມີຄວາມຕ້ອງການຢາກ self deport ຫຼືວ່າຢາກສະໝັກໃຈກັບບ້ານໂດຍໄວ ແມ່ນໄປຕິດຕໍ່ນຳທະນາຍຄວາມເນາະ ເພື່ອທີ່ຈະໃຫ້ທະນາຍຄວາມຕິດຕໍ່ກັບເຈົ້າໜ້າທີ່ ICE ເພື່ອທີ່ຈະຂໍໜັງສືນຳເຈົ້າໜ້າທີ່ ICE ເນາະ ແລ່ນໜັງສືໃຫ້ເຮົາ ໂດຍທີ່ເຮົາສະໝັກໃຈກັບບ້ານເອງ. ຖ້າຫາກວ່າເຮົາຈະລໍຖ້າຜ່ານຂັ້ນຕອນນຳສະຖານທູດລາວ ບາງທີຂັ້ນຕອນນັ້ນມັນອາດຈະຊັກຊ້າ ຫຼືວ່າດົນ ຖ້າຫາກວ່າໃຜມີຄວາມໃຈຮ້ອນ. ອັນນີ້ແມ່ນຕິດຕໍ່ປຶກສາກັບທະນາຍຄວາມ ເຂົາເຈົ້າອາດຈະມີຄຳຄິດຄຳເຫັນ ຫຼືວ່າມີຄຳແນະນຳທີ່ດີໃຫ້ເຮົາ ກໍອາດຈະເປັນໄດ້. ແຕ່ວ່າອັນນີ້ມັນຕ້ອງໄດ້ເສຍເງິນເນາະ ເວລາເຮົາໄປປຶກສານຳທະນາຍຄວາມ ມັນຕ້ອງມີຄ່າໃຊ້ຈ່າຍ. ແຕ່ຖ້າຫາກວ່າຜູ້ໃດບໍ່ມີງົບປະມານ ຫຼືວ່າບໍ່ມີບັດເຈັດ ຫຼືບໍ່ມີເງິນຫຼາຍເນາະ ອັນນີ້ແມ່ນເຮົາກໍຍື່ນໃບສະໝັກຜ່ານສະຖານທູດລາວປະຈຳວໍຊິງຕັນ ດີຊີ ແລ້ວຫຼັງຈາກນັ້ນເຮົາກໍລໍຖ້າ. ໃນຊ່ວງທີ່ເຮົາລໍຖ້າ ເຮົາກໍໄປເຮັດລາເຮັດການ ໄປເຮັດວຽກກິນເງິນສົດບໍ ຫຼືວ່າຜູ້ໃດທີ່ຍັງມີ work permit ຫຼືມີໃບອະນຸຍາດເຮັດວຽກທີ່ຍັງບໍ່ເບິດກຳນົດ ອັນນີ້ເຮົາກໍໄປເຮັດລາເຮັດການຕາມປົກກະຕິ ຈົນກວ່າວ່າໜັງສືເດີນທາງເຮົາອອກເນາະ. ກໍຊິອອກເນາະ ຕອນເຮົາລໍຖ້າລະ ເຮົາຮູ້ຍິນຂ່າວມາແຕ່ລະຄົນແລ້ວວ່າລະຫວ່າງ 6 7 ຫຼືວ່າ 8 ເດືອນ ແມ່ນ ຈັ່ງຄ່ອຍໄດ້ຮູ້ຍິນຂ່າວຈາກລັດຖະບານລາວທີ່ເຂົາເຈົ້າເອົາໜັງສືອອກເດີນທາງໃຫ້. ແມ່ນໆ ເພາະສະນັ້ນເຮົາຕ້ອງລໍໄປເລື້ອຍໆ. ແມ່ນ ຄັນໃຈຮ້ອນ ເອົານານດົນແທ້ ມັນກໍດົນພໍສົມຄວນເນາະ ແຕ່ລະຄົນ ແມ່ນ ທີ່ເຮົາຮູ້ຍິນມາກໍ 6 7 ເດືອນ. ແມ່ນແລ້ວເນາະ. ອັນນີ້ມັນຢູ່ໃນຊ່ວງທີ່ເຈົ້າໜ້າທີ່ຢູ່ທາງປະເທດລາວ ເພິ່ນກໍຕ້ອງພິຈາລະນາເຄສຂອງແຕ່ລະຄົນວ່າ ເຮົາເຄີຍເຮັດຄະດີຫຍັງມາແດ່ເນາະ ເຄີຍຜ່ານການຕິດຄຸກຈັກເທື່ອ ຈັກປີ ອັນນີ້ເພິ່ນກໍຕ້ອງເບິ່ງປະຫວັດ ແລ້ວຫຼັງຈາກນັ້ນເພິ່ນກໍຕ້ອງເບິ່ງວ່າ ຖ້າຫາກວ່າເຈົ້າສະໝັກໃຈກັບບ້ານ ຜູ້ທີ່ຈະມາຮັບປະກັນເອົາເຈົ້າ ມີໜ້າທີ່ວຽກເຮັດງານທຳຫຍັງບໍ່ ມີທີ່ຢູ່ອາໄສເປັນຫຼັກແຫຼ່ງບໍ່ ແລ້ວຄົນທີ່ຮັບປະກັນເອົານັ້ນ ເປັນຄົນມີປະຫວັດ ມີຄະດີຫຍັງບໍ່. ບໍ່ແມ່ນວ່າຄົນຢູ່ລາວກໍມີຄະດີ ຄົນຢູ່ເມືອງນອກກໍມີຄະດີ ແລ້ວຊິມາປະກັນເອົາກັນ ມັນກໍເປັນໄປບໍ່ໄດ້ເນາະ. ເພາະສະນັ້ນເຈົ້າໜ້າທີ່ເພິ່ນກໍຕ້ອງກວດສອບທີ່ໄປທີ່ມາປະຫວັດຂອງຜູ້ທີ່ຈະມາຮັບປະກັນ ແລະກໍຜູ້ທີ່ຖືກປະກັນນັ້ນເອງເນາະ. ອັນນີ້ມັນກໍຕ້ອງໄດ້ໃຊ້ເວລາ ແຕ່ວ່າໃນຊ່ວງການໃຊ້ເວລານັ້ນ ເຮົາກໍທຳມາຫາກິນ ທ້ອນເງິນໄວ້ຖ້າ ທ້ອນໄວ້ຫຼາຍໆໂລດ ຫຼາຍເທົ່າໃດແຮ່ງດີ ດີກ່ອນທີ່ເຮົາຈະໄປຕົກລະກຳລຳບາກເນາະ ບັດໄປຮອດປະເທດລາວ ເພາະວ່າບາງຄົນໄປຮອດແລ້ວ ຍາດຕິພີ່ນ້ອງ ບາງຄອບຄົວ ບາງກໍລະນີ ເຂົາເຈົ້າກໍບໍ່ໄດ້ມີຄວາມສະດວກສະບາຍເນາະ ເຂົາເຈົ້າກໍ ບາງຄອບຄົວກໍຫາເຊົ້າກິນຄ່ຳ ແຕ່ຖ້າຫາກວ່າຜູ້ໃດໄປມີຄອບຄົວທີ່ເຂົາເຈົ້າອຸດົມສົມບູນ ມີຖານະແລ້ວ ກໍຖືວ່າໂຊກດີເນາະ. ເພາະວ່າເຮົາໄດ້ຍິນຂ່າວມາ ບາງຄົນລາວເຮົາ ບາງຄົນທີ່ຖືກສົ່ງກັບເມືອຍັງປະເທດລາວ ບາງຄົນຄອບຄົວຍາດຕິພີ່ນ້ອງເພິ່ນ ເຂົາເຈົ້າກະມີທຸລະກິດສ່ວນໂຕບໍ່ເນາະ ມີເຮັດກ່ຽວກັບພວກຟາມບໍ່ ມີສວນກາເຟ ສວນທຸລຽນຈັ່ງຊີ້ເນາະ ມີເຮືອນຊານບ້ານຊ່ອງໄວ້ຖ້າແລ້ວເນາະ. ອັນນີ້ກໍຖືວ່າໂຊກດີ ແຕ່ວ່າຄົນທີ່ໄປແລ້ວໂຊກຮ້າຍ ບໍ່ມີຍາດຕິພີ່ນ້ອງ ບໍ່ມີໃຜເລີຍເນາະ. ຍົກຕົວຢ່າງຄືໄປແລ້ວບໍ່ມີໃຜ ຢູ່ແບບຊາຍໂສດກໍມີເນາະ. ແມ່ນ ຄືຍົກຕົວຢ່າງຄືຈອນນີ້ຈັ່ງຊີ້ ລາວໄປແລ້ວລາວກໍຕ້ອງໄດ້ໄປຫາເຊົ້າກິນຄ່ຳ ເປັນກຳມະກອນຈັ່ງຊີ້ເນາະ. ເພາະສະນັ້ນແຫຼະ ເຮົາເຫັນຫຼາຍໆຄົນ ເຮົາກໍເບິ່ງໄວ້ເປັນຕົວຢ່າງ ຖ້າຫາກວ່າມື້ໜຶ່ງເວລານັ້ນມັນມາເຖິງເຮົາ ເຮົາກໍຈະໄດ້ຮັບມືໃຫ້ມັນທ່ວງທັນກັບເຫດການ ດີກ່ອນເຮົາໄປແລ້ວ ແລ້ວເຮົາບໍ່ຮູ້ຈັກຊິໄປຫາໃຜ ບໍ່ຮູ້ຊິແນມຫາໃຜ ບາງເທື່ອເຮົາອາດຈະບໍ່ໂຊກດີຄືຈອນນີ້ກໍໄດ້. ແມ່ນໆ. ເອົາລະເນາະພີ່ນ້ອງເນາະ ສຳລັບມື້ນີ້ເຮົາກໍຊິມີຂ່າວມາເລົ່າສູ່ພີ່ສູ່ນ້ອງສ່ຳນີ້ເນາະ. ແມ່ນໆເນາະ. ຕຽມຕົວເນາະທຸກຄົນເນາະ ເພາະວ່າທຸກມື້ນີ້ເຈົ້າໜ້າທີ່ໄອສ໌ ຖືວ່າເພິ່ນກະເຂັ້ມຂຸ້ນເຂັ້ມງວດຂຶ້ນນັບມື້ເນາະ. ໂອເຄ ຝາກໄວ້ເທົ່ານີ້ແຫຼະເນາະ ພໍ້ກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.